ກຄົນ. ສາວລົງມາຫຼິ້ນນ້ຳ. ພວກເຈົ້າລະວ່າຢ້ານຄອນ ແທ້ໆຄອນໂຕນີ້ແຮ່ງສະບາຍ ເຂົາໄຕ່ຂຶ້ນມາຮອດພີ້ເນາະ. ຄອນ ກາບສະບາຍດີເດີທຸກຄົນ ສະບາຍດີ ສະຫວັດດີເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້. ມື້ນີ້ນ້ອງອອນພາທຸກຄົນໄປຫຼິ້ນນ້ຳເດີ. ນ້ອງກໍມາແບບວ່າເຊັກຊີແດ່ຈັກໜ່ອຍເດີທຸກຄົນ. ມື້ນີ້ນ້ອງອອນພາທຸກຄົນໄປຫຼິ້ນນ້ຳຫ້ວຍເນາະ. ມື້ນີ້ນ້ອງອອນຈະໄປຫຼິ້ນນ້ຳກັນເລີຍເນາະ. ນີ້ນ້ຳ ນ້ຳເນາະ. ມາເລີຍ ມາເລີຍ ໄປຫຼິ້ນນ້ຳນຳນ້ອງອອນເດີທຸກຄົນ. ນ້ຳເດີ ໄປເນາະທຸກຄົນ ນ້ອງອອນຊິພາທຸກຄົນເລາະເບິ່ງໝ່ອງທ່ອງທ່ຽວບ້ານນ້ອງອອນເນາະ. ແຕ່ວ່າຄັນ FC ມາ ນ້ອງອອນຊິພາມາທ່ຽວ. ອັນນີ້ເປັນຫ້ວຍ ຫຼືວ່າເປັນນ້ຳໂຕນຕາດ ບ້ານນ້ອງອອນຊາວລາວໃຕ້. ຍາມຝົນແຮງງາມ ຍາມແລ້ງກໍງາມ ຍາມຝົນກໍງາມເນາະ. ອາບນ້ຳແລ້ວເຢັນສະບາຍເນາະ ບໍ່ໄດ້ຮ້ອນເນາະ. ເບິ່ງ ກົກໄມ້ມັນຫຼາຍເນາະທຸກຄົນເນາະ. ວ່າບັນຍາກາດ ຕາມ່ວນເນາະທຸກຄົນ ຄືວ່າເປັນຕາມ່ວນ. ອັນນີ້ຍັງວ່າທຳມະດາເນາະ ມີຄັກຕົວໃດແຮ່ງໂຕນຄັກກວ່າກັນເນາະ. ດຽວນ້ອງອອນຊິພາທຸກຄົນເລາະເບິ່ງນ້ຳໂຕນຕາດບ້ານນ້ອງອອນເລີຍ ວ່າບ້ານນ້ອງອອນມີໝ່ອງທ່ອງທ່ຽວ. ນີ້ເນາະທຸກຄົນ ນ້ອງອອນກໍຊິພາທຸກຄົນມາເລາະເບິ່ງ. ອັນນີ້ເປັນຕາດແລກເດ້ທຸກຄົນ ນີ້ທຸກຄົນເບິ່ງພຸ້ນ ງາມເນາະ ບັນຍາກາດໂຄດງາມເລີຍທຸກຄົນ. ນີ້ເປັນຫ້ວຍບ້ານນ້ອງອອນເນາະ ເຂົາເຈົ້າກຳລັງຊິມາເປີດອັນນີ້ເນາະ ເປີດແຫຼ່ງທ່ອງທ່ຽວເນາະ. ວັນທີ 27 ບ້ານນ້ອງອອນ ເຂົາເຈົ້າຊິມາເປີດແຫຼ່ງທ່ອງທ່ຽວເນາະທຸກຄົນ. ນີ້ ເບິ່ງຮາກໄມ້ມັນເປັນປະສານກັນຢູ່ເນາະ. ເວລາຄືແມ່ນ ເວລານ້ຳມັນຂຶ້ນນະ ນ້ຳມັນເຊາະເນາະທຸກຄົນ. ນີ້ທຸກຄົນ ຄິດວ່າງາມບໍ່? ມັນກໍມີຫຼອກໄມ້ສຳລັບແຊນີ້ເນາະ ຫຼອກແຊວເນາະ. ນີ້ນ້ອງອອນຊິພາໄປເບິ່ງຫຼອກແຊວເນາະ ງາມໆເນາະທຸກຄົນເນາະ ງາມອີ່ຫຼີເດ້ ບໍ່ໄດ້ງາມຂີ້ຕົວະເດີນີ້. ເພິ່ນພາທຸກຄົນເລາະທ່ຽວມື້ນີ້ ບໍ່ຈຳເປັນຕ້ອງໄປທ່ຽວໄກເນາະ ທ່ຽວບ້ານຕົວເອງກໍງາມຄືກັນນີ້ ທຸກຄົນເບິ່ງ ນັ້ນເນາະ ງາມຢູ່ບໍ່? ງາມຢູ່ບໍ່? ເສຍດາຍນ້ອງອອນບໍ່ມີໄມເນາະ ຄັນນ້ອງອອນມີໄມເນາະ ກໍໄດ້ຍິນສຽງຊັດເຈນກວ່ານີ້ເນາະ. ເຮົາກໍເລາະໄປຕາມຜານີ້ເລີຍເນາະ ນີ້ເລີຍທຸກຄົນເບິ່ງ ນ້ຳຕົກຕາດເດີ ນີ້ເດີ ບ້ານນ້ອງອອນສາວລາວໃຕ້. ນີ້ທຸກຄົນເບິ່ງ ທາງໃດກໍເປັນນ້ຳຕົກຕາດເບິດເນາະທຸກຄົນເນາະ. ນີ້ທຸກຄົນເບິ່ງ ຂຶ້ນມາເທິງກໍປະມານນີ້ ໃນນີ້ມັນກໍຊິເປັນຖ້ຳເນາະ ຄັນແມ່ນເຮົາມາກໍສາມາດລົງໄປລັງໄຟລັງຟືນກໍໄດ້ເນາະ ຢູ່ນີ້ເນາະ. ນ້ອງອອນຫາບໍ່ໄດ້ພາທຸກຄົນລົງເນາະ ນີ້ທຸກຄົນ ທາງລຸ່ມມັນເປັນຖ້ຳເນາະທຸກຄົນ. ນ້ຳກໍຂຽວລຸມໆເລີຍເນາະ ມັນມີໂຕນຕາດໄປເລີຍທຸກຄົນ ວິວບັນຍາກາດໂຄດງາມເລີຍເນາະທຸກຄົນ ຄິດວ່າແນວໃດ? ໂອ້ ທາງເທິງກໍມີແກ້ງເນາະ ຢູ່ເທິງຫັ້ນແມ່ນແກ້ງ ນ້ອງອອນເກັບໝາກໄຂ່ຫີນເນາະ ເມື່ອຍຂຶ້ນໄປເທິງໆອີກເນາະ. ຫຼອກໄມ້ຫັ້ນ ມັນເປັນຫຼອກໄມ້ເນາະທຸກຄົນ ຫຼອກແຊວເນາະ ຢູ່ນີ້ແມ່ນຫຼອກໄມ້ຫຼາຍເນາະ ຫຼອກແຊວ ງາມ ຫອມ ເຮົາໄປບູຊົມບູຊາກໍໄດ້ ໃບໄມ້ສີບົວກໍຍັງມີເນາະທຸກຄົນ. ນີ້ສູງສຸດເນາະ ໝ່ອງນີ້ສູງກວ່າໝູ່ ເຮົາຂຶ້ນມາຝັ່ງນີ້ສູງ. ນີ້ທຸກຄົນເຫັນເບິດເນາະ ວິວບັນຍາກາດ ພາທຸກຄົນຊົມວິວເນາະ. ນີ້ທາງເປັນນ້ຳຕົກ ຄັນແມ່ນຍາມຝົນນີ້ມັນຊິມີນ້ຳໂຕນມາເບິດເນາະ ແຖວນີ້ເປັນຕາດງາມກວ່ານີ້ອີກເນາະ ຍາມຝົນເນາະ. ນີ້ທຸກຄົນ ນ້ອງອອນພາທຸກຄົນມາເບິ່ງຫຼອກໄມ້ຕາມທຳມະຊາດເນາະ. ອັນນີ້ເຂົາເຈົ້າຮ້ອງວ່າຫຼອກແຊວເນາະທຸກຄົນ. ພຸ້ນ ມັນບານສະເພາະລະດູເດືອນ 3 ຕໍ່ໃສ່ເດືອນ 4 ເທົ່ານັ້ນ ເບິດຍາມແຫຼະ 2 ເດືອນນີ້ມັນຈົບເນາະ ບໍ່ມີອີກເນາະ. ເວົ້າຄວາມຊື່ ຫຼອກນີ້ມັນບານໃສ່ສະເພາະປີໃໝ່ ປີໃໝ່ແລ້ວເຮົາຊິມາແຫ່ເນາະ ຈົວພາມາແຫ່ເກັບຫຼອກແຊວ ມາຫຼິ້ນນ້ຳ ແລ້ວກໍເມືອເນາະ ແຫ່ເມືອວັດອີກ ມາເກັບຫຼອກແຊວເພື່ອໄປບູຊາເນາະ. ທຸກຄົນເບິ່ງ ເບິດກົກເລີຍເນາະ ສັງເກດເບິ່ງ ທັງບານພ້ອມກັນເບິດກົກເລີຍ ໂຄດງາມເລີຍເນາະທຸກຄົນເນາະ. ຄວາມງາມນີ້ບໍ່ໃຫ້ເວົ້າເນາະ ຫຼອກແຊວເລີຍທຸກຄົນ ຂົ້ວໜຶ່ງທຸກຄົນເບິ່ງ ບໍ່ແມ່ນວ່າມາທຸກລະດູຊິໄດ້ເຈີເນາະ ລະດູນີ້ເທົ່ານັ້ນເນາະທຸກຄົນ ຈັ່ງຊິໄດ້ເຈີຫຼອກໄມ້ແບບນີ້ເນາະ. ງາມເນາະທຸກຄົນເບິ່ງ ງາມແທ້ງາມວ່າ ໂອ້ ຕາສະອອນເນາະ. ເມືອແລ້ວນ້ອງອອນເກັບເມືອໃຫ້ແມ່ບູຊາເນາະທຸກຄົນ ເບິ່ງຄວາມງາມ ໂອ້ ງາມອະ ງາມ ດອກໄມ້ ດອກໄມ້ຈາກທຳມະຊາດເລີຍທຸກຄົນ ເບິ່ງຄວາມງາມ ແລ້ວກໍຫອມໆເລີຍຄ່ະ. ບໍ່ຮູ້ວ່າທາງຝັ່ງໄທກໍມີຢູ່ບໍ່ເດ້ເນາະ ຫຼອກອັນນີ້ເນາະ ມັນເກີດສະເພາະຕາມຫ້ວຍເນາະ. ບ້ານນ້ອງອອນຮ້ອງວ່າ ຊື່ຫ້ວຍນີ້ເອີ້ນວ່າແຊໃຫຍ່ນະ ມີລຸ່ມລົງໄປໃຫ້ແມ່ນແຊນ້ອຍ ແຊນ້ອຍ ແຊໃຫຍ່ເດີທຸກຄົນເດີ. ງາມເປັນຕາຮັກຕາແພງເນາະທຸກຄົນເບິ່ງພຸ້ນ ໂອ້. ຕາຮັກເນາະ. ຄົນເບິ່ງຄວາມງາມເນາະ ລະຫວ່າງດອກໄມ້ກັບນ້ອງອອນ ໂຕໃດງາມກວ່າ ທຸກຄົນວ່າ? ນີ້ທຸກຄົນເບິ່ງ ລະຫວ່າງດອກໄມ້ກັບຄົນເກັບນີ້ ໂຕໃດງາມກວ່າ ທຸກຄົນຄິດວ່ານະ? ບອກໄປກໍດອກໄມ້ແຫຼະເນາະ ງາມກວ່າເນາະ ຄົນເກັບອູອະລາຍ ເຂົາຊິວ່າ ຊິໄປສູ້ດອກໄມ້ຈັກເທື່ອເນາະ. ນີ້ ເຖິງບໍ່ 14 ກຸມພາບໍ່ໄດ້ດອກໄມ້ເນາະ ກໍມາເກັບເອົາເອງຢູ່ເຊ. ນີ້ທຸກຄົນເບິ່ງຄວາມງາມ ງາມບໍ່? ດອກໄມ້ຈາກທຳມະຊາດເລີຍເນາະ ດອກຫອມເນາະ ຫອມແບບທຳມະຊາດເລີຍ. ຊິຮັກເມືອຝາກແມ່ເນາະ ແມ່ກໍຢາກມານຳ ແຕ່ບໍ່ ມັນໄກເນາະ ມາບໍ່ໄດ້ ເຖົ້າແລ້ວ. ໄມ້ ເຖິງອາດຊິບໍ່ແມ່ນດອກໄມ້ລາຄາແພງເນາະ ແຕ່ວ່າມັນກໍເປັນດອກໄມ້ທີ່ເຮົາມີຄວາມສຸກດ້ວຍເດີທຸກຄົນເອີຍ. ງາມໆ. ໂຄດງາມເລີຍ. ທາງຝັ່ງໄທກໍມີບໍ່ເດເນາະ ດອກໄມ້ ຫຼືວ່າທາງເມືອງນອງມີບໍ່? ມີກໍຄອມເມັນບອກນ້ອງອອນຊາວລາວໃຕ້ເດີທຸກຄົນເດີ. ເອົາລະກະຊິໄດ້ຈົບຄລິບໄວ້ພຽງເທົ່ານີ້ ໄປພໍ້ກັນຄລິບໜ້າເດີທຸກຄົນ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີ ເພື່ອໃຫ້ກຳລັງໃຈນ້ອງອອນເຮັດຄລິບຕໍ່ໄປເນາະ. ເນາະທຸກຄົນ ກໍມີຄົນເຂົາເຈົ້າກໍມາທ່ຽວຄືກັນເດີທຸກຄົນເດີ. ນີ້ເດ້ ເຂົາເຈົ້າກໍມາຖ່າຍຮອກຖ່າຍຮູບຄືກັນເນາະ. ຄັນວັນເສົາວັນທິດກໍແຮ່ງຊິຫຼາຍເນາະ ຄົນກໍຫຼາຍເຕີບເນາະ. ມື້ນີ້ຄົນມາຫຼາຍເຕີບເນາະ. ຢູ່ນີ້ເຂົາເຈົ້າກຳລັງຊິເປີດແຫຼ່ງທ່ອງທ່ຽວເນາະ. ໂອ້ ທຸກຄົນ ສາວເນາະ ເບິ່ງນະ. ພວກເຈົ້າລະວ່າຢ້ານຄອນ ແທ້ໆຄອນໂຕນີ້ແຮ່ງສະບາຍ ເຂົາໄຕ່ຂຶ້ນມາຮອດພີ້ເນາະ. ຄອນໂຕນີ້ບໍ່ໄດ້ເປັນຕາຢ້ານເນາະ. ໂອ້ ທຸກຄົນເບິ່ງຄວາມສູງ. ນ້ອງອອນພາທຸກຄົນລົງເບິ່ງຖ້ຳລຸ່ມເນາະ. ນ້ອງອອນວ່າຊິບໍ່ລົງ ກໍຊິພາທຸກຄົນລົງ ບໍ່ຮູ້ວ່າຊິລົງທາງໃດ. ເຈົ້າກໍໂຫຼດຍັງໃຫຍ່ເນາະ. ລາວບໍ່ໄດ້ລົງເບິ່ງເນາະ. ຫາແຕນບໍ່ໄດ້ຕໍ່ເຈົ້າບໍ່? ຫັ້ນເນາະທຸກຄົນ. ຢູ່ຫັ້ນເປັນຖ້ຳເລີຍທຸກຄົນເລີຍ. ຢ່າສຸໄປຢືນໃກ້ຫຼາຍ ນັ່ງ. ເພິ່ນວ່າເໝາະສົມຢູ່ບໍ່ກັບການເປີດແຫຼ່ງທ່ອງທ່ຽວເນາະ? ເຂົາເຈົ້າມາຫຼິ້ນນ້ຳ. ນ້ອງອອນກໍຫຼິ້ນໄປຈັ່ງຊັ້ນແຫຼະເນາະ ນ້ຳເນາະ. ແຕ່ຄາວຍັງນ້ອຍກໍຫຼິ້ນ ມ່ວນຫຼິ້ນໆ. ດຽວນີ້ອາຍຸຫຼາຍກໍຂີ້ຄ້ານເນາະທຸກຄົນເນາະ. ເບິ່ງເຂົາເຈົ້າຫຼິ້ນກໍມ່ວນແທນເນາະ. ຜູ້ສາວກໍເປັນຕາຮັກຕາຮັກທຸກຄົນ. ບັນຍາກາດກໍງາມເນາະ ບັນຍາກາດດີໆ ທາງພີ້ກໍ ເຂົາເຈົ້າຂຶ້ນເນາະ ຊິໄປປີນໄປໂລດເນາະ. ສະເຕັບນ້ອງສາວເສື້ອແດງເນາະ. ໂອ້ ຜູ້ສາວເນາະ ງາມເນາະ. ໂອ້ ປີນໄປສອງຄົນເນາະ ທຸກຄົນເບິ່ງ ກຳລັງຈະໂລດເນາະ. ງຄົນກຳລັງຊິຂຶ້ນໄປໂຫຼດ. ໂອ້ຍ ຖ້ວມໄປແລ້ວ. ພຸ້ນ ພຸ້ນ. ໂອ້ ເຈັບ ນ້ອງອອນເວົ້າແລ້ວເວົ້າອີກ ເຈັບຂາເນາະ. ເຮືອລະໄປພຸ້ນ. ມາເດີ ມາຫຼິ້ນບ້ານນ້ອງອອນຊາວລາວໃຕ້ເດີ ທຳມະຊາດໂຄດງາມເລີຍເນາະ. ມາອາບແດດເດີທຸກຄົນເດີ ມາແດດໃຫ້ດຳເດີ ບໍ່ແມ່ນໃຫ້ຂາວ. ມາອາບແດດໃຫ້ດຳເດີ ບໍ່ແມ່ນອາບແດດໃຫ້ຂາວ. ສຽງກະແມງຈີ່ແມງຈັກຈັ່ນໂຄດຫຼາຍເລີຍເນາະ. ວັນທີ 27 ນີ້ບຸນບ້ານເນາະ ເຂົາຊິມາເປີດແຫຼ່ງທ່ອງທ່ຽວຢູ່ນີ້ເລີຍເນາະ. ນ້ອງອອນກະພາທຸກຄົນມາເບິ່ງກ່ອນເນາະ. ສາມາດມານັ່ງຖ່າຍຮູບກະໄດ້ເນາະ. ມາຖ່າຍຮູບກະຄືຊິໄດ້ເນາະ. ເນາະທຸກຄົນ ນ້ອງອອນກະຊິໄດ້ເມືອແລ້ວເດີທຸກຄົນ. ນ້ອງອອນກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພໍ້ກັນຄລິບໜ້າເດີທຸກຄົນ. ເບິ່ງບັນຍາກາດ ງາມຢູ່ບໍ່? ງາມບໍ່ທຸກຄົນ? ນ້ອງອອນກະຊິໄດ້ຈົບຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເດີທຸກຄົນ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີທຸກຄົນ.